ນີ້ແຫຼະທຸກຄົນ ບ່ອນເຮົາຊິລົງໄປນັ່ງກໍຄືທາງລຸ່ມນີ້ແຫຼະທຸກຄົນ ນີ້ທາງລຸ່ມນີ້ແຫຼະ ນີ້ທາງລຸ່ມນີ້. ອັນນີ້ຈະເປັນຈາຍໜ້າຜາທີ່ເຮົາຢືນກໍຄືນີ້ແຫຼະທຸກຄົນ ບ່ອນບ່າວສັນຍາຢືນເມື່ອກ່ອນນີ້ນະ ຕອນນີ້ເຮົາລົງມາຢູ່ລຸ່ມແລ້ວ. ນີ້ແຫຼະທຸກຄົນ ຕົ້ນເຮົາຊິຂຶ້ນໄປຢູ່ ນີ້ຕົ້ນນີ້ ສອງຕົ້ນນີ້ ເອົາຕົ້ນນີ້ກັບຕົ້ນນີ້ເລີຍ ເພາະວ່າອັນນີ້ມັນເປັນທາງເໝັນທາງງອນ ບັກເວີນີ້ ເສັ້ນທາງເທິງກັບເສັ້ນທາງລຸ່ມ ແຕ່ວ່າເຮົາຊິດັກໃນນີ້ເລີຍນະ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມຄ່ຳໆນະ. ຕອນນີ້ບ່າວສັນຍາຊິໄປຫາອັນ ນັ່ງທາງບັກເວີທຸກຄົນເອີຍ. ກໍຄືເຮົາໄປໃນມື້ນີ້ກໍມີຢູ່ສີ່ຄົນທຸກຄົນ ແຕ່ວ່າໄປໃຜໄປມັນດອກ ກໍຄືທັງອ້າຍກິດ ແລ້ວກໍແມ່ທັບກຸ້ງ ພານທອງ ພາດມອງ. ສ່ວນບ່າວສັນຍານີ້ກະໄປຜູ້ດຽວຄືເກົ່າຫັ້ນແຫຼະທຸກຄົນເອີຍ. ພຸ້ນແຫຼະ ຄິດວ່າຊິໄປນັ່ງທາງຈາຍອາເລົາພຸ້ນແຫຼະທຸກຄົນ ເພາະວ່າເຮົາມາແລ້ວແຕ່ອັນ ຖ້ຳໄຮດ່ານຕາເວັນ ທາງນັ້ນມັນຫາກິນຍາກທຸກຄົນ ຫາກິນຍາກ ມັນບໍ່ເຫັນຮ່ອງຮອຍມັນເລີຍທາງນັ້ນ ກໍເລີຍວ່າກັບຖຽງນານ້ອຍ ຊິມາຫາກິນແຖວນີ້ຄືເກົ່າ. ໄປທຸກຄົນ ກ່ອນອື່ນໄປຮັບຊົມນຳກັນເລີຍ. ຈັດໄດ້ນາຍພານມື້ແລງຫະ. ໂອ້ຍ ສີ່ມື້ຫ້າມື້ແລ້ວໄດ໋ນີ້ໄດ໋. ໂອ້ຍ ຢາກໄດ້ອີກຢູ່ໃດ ໄປຄືນນີ້ກໍ ຖ້າວ່າປາກໍຈົນເບິດມື້. ໂອ້ ຄືນນີ້ໄດ໋. ໂອ້ ຖ້າວ່າເປັນປາດຸກກໍຈົນຊິຕາຍໃນດິນຊາຍແລ້ວບໍ່? ໂອ້ຍ ຂ້ານມາທັບກັບພານໃຫຍ່ ໄປພໍ້ກັນສອງສາມເທື່ອ. ໂອ້ໂຫ ເດ້ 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 ແມ່ນບໍ່? ຢືນຢູ່ຫະ ບໍ່ແມ່ນເນາະ ອັນນີ້ເນາະ. ແມ່ນໆ. ໂອ້ ອັນນີ້ສັດບ້ານ ອັນນີ້ສັດບ້ານ ຜູ້ດີ ເຂົາເຊີນເຂົາກິນເຂົ້າອັນນະພີ່ ເຂົ້າແດງບໍ່? ຂໍກິນເຂົ້າພີ່ ເຫັນບໍ່ ເຂົາຍັງວ່າຄົບກັບອ້າຍບໍ່ຕ້ອງຢ້ານທຸກ ດຽວຊິພາຕິດຄຸກກິນເຂົ້າລັດຖະບານ. ປາດໂທ້ ປີນອີກລອບສາມ ປາດໂທ້ ໂອ້ ຄືໂຕໃຫຍ່ແທ້ ບົງກືບໍ່ອ້າຍນີ້? ເດ້ ຂ້ອຍນັ່ງໄທໃຫຍ່ ລົດໄຖ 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 ລົດໄຖແຮງສູງ. ທີແລກຄິດວ່າຫອນ. ອັນນີ້ບໍ່ທາງມັນນາຍພານ? ບໍ່ ມັນມາກິນໝາກປາ. ໂອ້ ກໍລົງນີ້ໂລດ. ປາດໂທ້ ຫົນທາງໂພດໂພ ເບິ່ງໃນກ້ອງຄືວ່າບໍ່ສັ້ນເນາະ. ໜ້າຜາສັ້ນໆໂລດເລີຍ. ໜ້າຜາຈົນຊິປີນບໍ່ໄດ້ ເບິ່ງໃນກ້ອງຄືວ່າບໍ່ໄດ້ສັ້ນ. ໂອ້ ມັນເບິ່ງລົງມາ ສ່ຳໜ້າຜາກທຸກຄົນເອີຍ. ເຫື່ອໄຫຼໄຄຍ່ອຍຂຶ້ນມາສຸດໃດກະທຸກຄົນເອີຍ. ບ່ອນເຮົາໄປແຕ່ລະບ່ອນນີ້ກະ ທຸກໆຄັ້ງຕ້ອງໄດ້ປີນ ປີນພູຢ່າງດຽວ. ປາດໂທ້ ລອບນີ້ຮູ້ສຶກວ່າຂານີ້ ຂາບ່າວສັນຍານີ້ແທບຈະກ້າວບໍ່ອອກ. ພຸ້ນແຫຼະ ທາງເຮົາຊິໄປນັ່ງກໍຄືທາງເກົ່າຂອງເຮົາມື້ນັ້ນທຸກຄົນ ເພາະວ່າອາຫານມັນເດືອດອີ່ຫຼີ ຫົນທາງມັນກໍຫຼາຍ. ຄັນເຮົາຢາກປ່ຽນຈາຍໃໝ່ພັດ ມັນບໍ່ຫຼິ້ນຈາຍໃໝ່ ບໍ່ຄືຈາຍເກົ່າ. ທາງອ້າຍໆເພິ່ນກໍຊິໄປນັ່ງທາງນັ້ນຄືກັນໄດ໋. ໄປໄດ້ພານທອງ ເມື່ອຍບໍ່ດຽວນີ້? ໂອ້ ເມື່ອຍ ເມື່ອຍ. ເອົາໄດ໋ ມື້ແລງໄດ໋ ຈັດໄດ໋. ໜ້າຂ້ອຍເຫຼືອງບໍ່? ໂອ້ ເຫຼືອງແລ້ວ. ແມ່ພົນ ໄດ້ຍິນຢູ່ ແມ່ພົນແຊັດມາວ່າ ອັນ ຊື້ຄຣີມທາເຈົ້າຢູ່. ອໍ ເວົ້າອີ່ຫຼີເດ້ ຕັ້ງແຕ່ນ້ອຍ ຫຼືວ່າຈົນໄດ້ລູກໄດ້ເມຍ ກະແປ້ງບໍ່ທັນໄດ້ຕິດໜ້າພໍບາດເດ້. ເຈົ້າຫັ້ນໃດ໋? ເອີ. ອໍ ເຫັນບໍ່ ໜ້າຂ້ອຍບໍ່ໄດ້ມີຜ້າມີຫຍັງ. ແມ່ນບໍ່? ຫວ່າງຫຼິ້ນສົງການນີ້ຄືຈັ່ງໝຸ່ນໂອງໂລງ. ໂອ້ ອັນນັ້ນຜູ້ສາວປະແປ້ງ. ເອີ ພຸ້ນແຫຼະທຸກຄົນ ເຮົາຊິໄປນັ່ງຈາຍໂຕນັ້ນ ຈາຍເຊິ່ງກົກແຕ້ລົງໄປພຸ້ນ ເພາະວ່າທາງບັກເວີແລ່ນ ຫຼືວ່າທາງບັກເວີຫຼິ້ນຫຼາຍທຸກຄົນເອີຍ. ເຮົາຊິໄປລົງທາງນັ້ນ ຫຼືວ່າເຮົາຢາກລົງທາງນີ້ກໍໄດ້ທຸກຄົນ ແຕ່ວ່າເຮົາຊິບຸປ່າໄມ້ເຫ້ຍນີ້ພໍແຮງ ເພື່ອມັນຊິໄປຮອດ. ບ່າວສັນຍາເລີຍຊິໄປລົງທາງນັ້ນ ລັດລົງພີ້ເລີຍ. ຕາເວັນກໍເລີ່ມຜາດໄປໃໝ່ແລ້ວນີ້. ໄປທຸກຄົນ ໄປລຸ້ນນຳກັນ. ນີ້ແຫຼະທຸກຄົນ ບ່ອນເຮົາຊິລົງໄປນັ່ງກໍຄືທາງລຸ່ມນີ້ແຫຼະທຸກຄົນ ນີ້ທາງລຸ່ມນີ້ແຫຼະ ນີ້ທາງລຸ່ມນີ້. ເຮົາຊິນັ່ງລະຫວ່າງໝ່ອງນີ້ທຸກຄົນ ລະຫວ່າງໝ່ອງນີ້ນະ ເຮົາຊິໄປລົງທາງນັ້ນ ລົງມາຕາມຈາຍໜ້າຜານີ້. ອັນນີ້ຈະເປັນພູມັນທຸກຄົນ ພູມັນ. ລຸ່ມຕົ້ນແຕ້ນີ້ແຫຼະ ເຮົາຊິລົງໄປ. ມີແຕ່ວ່າຕາເວັນກໍເລີ່ມຄ່ຳແລ້ວທຸກຄົນເອີຍ. ບ່າວສັນຍາຊິໄດ້ຂຶ້ນຫ້າງຕາເວັນມື້ນີ້ ຫຼືວ່າຫາທຳເລຕາເວັນເລີຍນະ. ໄປທຸກຄົນບາດນີ້ ເພາະວ່າທາງທີມງານກໍເຂົາເຈົ້າໄປຢູ່ບ່ອນໃໝ່ໝົດແຫຼະ. ບ່າວສັນຍາກໍໄປຢູ່ຜູ້ດຽວ. ນີ້ ໃນຄ່ຳຄືນນີ້ຈັກຊິເປັນຈັ່ງໃດທຸກຄົນ ຈັກຊິໝານຫຼືບໍ່ໝານ ກໍໄປລຸ້ນນຳກັນ. ນີ້ແຫຼະທາງເຮົາຊິລົງໄປຢູ່ທຸກຄົນ. ໃຊ່ໜ້າຜານີ້ ເຫັນບໍ່? ອັນນີ້ຈະເປັນໃຊ່ໜ້າຜາທີ່ເຮົາຢືນກໍຄືນີ້ແຫຼະທຸກຄົນ ບ່ອນບ່າວສັນຍາຢືນເມື່ອກ່ອນນີ້ນະ. ຕອນນີ້ເຮົາລົງມາຢູ່ລຸ່ມແລ້ວ. ປາດໂທ້ທຸກຄົນ ຮັງເຜິ້ງ ຮັງເຜິ້ງມັນເຮັດໃນໜ້າຜານີ້ບັກໃຫຍ່ເລີຍນະ. ໂອ້ ບໍ່ຈັກຫ່າງໆ ພຸ້ນແຫຼະ ມີແຕ່ວ່າເຮົາຊິລົງໄປຢູ່ລຸ່ມພຸ້ນແຫຼະທຸກຄົນ. ລົງໄປເບິ່ງຢູ່ລຸ່ມອີກທຸກຄົນເອີຍ. ຄັນວ່າມັນບໍ່ເປັນຕາກໍຊິມານັ່ງໃນນີ້ ຊິມານັ່ງໃນນີ້ແຫຼະ. ແຕ່ວ່າກ່ອນອື່ນເຮົາລົງໄປເບິ່ງຢູ່ລຸ່ມກ່ອນ. ມັນຫົກແຮງເລີຍ ມັນຈະໃຊ້ໄມ້ໄລ່ ມັນຈະໃຊ້ໄມ້ເຂຍ. ໂອ້ ມີແຕ່ຊົງໄມ້ເຂຍເລີຍທຸກຄົນເອີຍ. ທາງລຸ່ມນີ້ກໍຫົນທາງມັນໄດ໋ ທາງເທິງກໍຫົນທາງມັນ. ນີ້ແຫຼະທຸກຄົນ ຕົ້ນເຮົາຊິຂຶ້ນໄປຢູ່ ນີ້ຕົ້ນນີ້ ສອງຕົ້ນນີ້ ເອົາຕົ້ນນີ້ກັບຕົ້ນນີ້ເລີຍ ເພາະວ່າອັນນີ້ມັນເປັນທາງໝິ່ນທາງງອນ ບັກເວີນີ້ ເສັ້ນທາງເທິງກັບເສັ້ນທາງລຸ່ມ ແຕ່ວ່າເຮົາຊິດັກໃນນີ້ເລີຍນະ. ໄປທຸກຄົນ ຂຶ້ນກ່ອນ ວັນນີ້ຢ່າມັນມາກ່ອນນະ. ຂຶ້ນຕົ້ນໄມ້ເປັນທີ່ຮຽບຮ້ອຍແລ້ວທຸກຄົນ ບັດນີ້ພໍດີຄ່ຳ ມີແຕ່ວ່າລໍລຸ້ນນຳກັນທຸກຄົນ. ທາງພັນທອງ ແລ້ວກໍອ້າຍກິດ ແມ່ທັບກຸ້ງ ບໍ່ຮູ້ວ່າໄປທາງໃດ ແຕ່ເຂົາເຈົ້າວ່າຊິຢູ່ຈາຍດຽວນີ້ແຫຼະ ປະມານຫ່າງກັນປະມານຫຼັກປາຍທຸກຄົນເອີຍ. ນີ້ທຸກຄົນ ທາງລຸ່ມນີ້ ນີ້ທຸກຄົນ ທາງລຸ່ມນີ້ຈະເປັນທາງງອນ ແຕ່ວ່າທາງເທິງນີ້ເປັນທາງບັກເວີນະ. ທາງເທິງນີ້ທາງບັກເວີ ມາລົງມາພີ້ ໄປຊັ້ນ ສ່ວນທາງໝິ່ນມັນລົງມາພີ້ທຸກຄົນ. ຈາກນີ້ໄປຫາລຸ່ມນີ້ກໍປະມານ 12 ແມັດໄດ້ທຸກຄົນ 12 ແມັດ. ເພາະວ່າມື້ນີ້ບ່າວສັນຍາປູກສູງເລີຍ ມື້ນີ້ເອົາແບບງານລອຍເລີຍທຸກຄົນເອີຍ. ບໍ່ຮູ້ວ່າມັນຊິມາຫຼືບໍ່ໃນຄ່ຳຄືນນີ້ ແບບມັນມາເລີຍ ແບບມັນບໍ່ໄດ້ຍິນກິ່ນເລີຍ. ເອົາສູງໆໄວ້ກ່ອນ ຄັນຕ່ຳໆ ມັນຢ້ານມັນໄດ້ຍິນກິ່ນ. ອັນນີ້ຈະເປັນໜ້າຜາ ໜ້າຜາທີ່ເຮົາຢືນຫັ້ນນະທຸກຄົນ ເຮົາຢືນໃນໜ້າຜານີ້ ໜ້າຜາແປນໆ ຫັ້ນນະ. ເອົາ ແຕ່ວ່າລໍລຸ້ນນຳກັນ ເລີ່ມຊິຄ່ຳແລ້ວ. ຝົນຕົກອີກແລ້ວທຸກຄົນ ຕາຍແບບນີ້ ເຈັບຫາຍແລ້ວທຸກຄົນເອີຍ. ກຳລັງວ່າຊິນັ່ງ ຕອນນີ້ກໍເວລາກໍ 7 ໂມງປາຍໆ ທຸກຄົນເອີຍ. ເປັນຈັ່ງໃດ ບໍ່ຈັກຝຣັ່ງ ບໍ່ຈັກຝົນບາດນີ້ ມາແກ້ມືສຸດໃດກໍບໍ່ສຳເລັດທຸກຄົນ. ເອົ້າ ມີແຕ່ວ່າເຮົາຊິລົງລະບາດນີ້. ໂອ້ ທີມງານກໍຈັກຢູ່ໃສ. ຄັກແລ້ວ ຄັກແລ້ວບາດນີ້ ແກ້ເປ້ເປັນທີ່ຮຽບຮ້ອຍແລ້ວທຸກຄົນ. ປາດໂທ້ ເມື່ອຍ ຜ້າໝາກເຫຼືອມກໍພໍຜ້າໝາກເຫຼືອມ. ເອົ້າ ມີແຕ່ວ່າເຮົາຊິຂຶ້ນເທິງຄືເກົ່າທຸກຄົນ. ໄປບາດນີ້ ວ່າຊິມານັ່ງຈຸດໃດກໍບໍ່ສຳເລັດ. ນີ້ຫົນທາງ ເຫັນບໍ່ທຸກຄົນ ທາງໝິ່ນທາງຮອນ. ເປັນຈັ່ງຊີ້ຢູ່ບໍ່ໄດ້ທຸກຄົນ. ເຮົາຢ້ານຫຼັກໆກໍຄືຝຣັ່ງ. ໂອ້ ຝົນເລີ່ມມາອີກແລ້ວ. ກ້ອງຝົນກຳລັງເລີ່ມມາອີກແລ້ວທຸກຄົນ. ປາດ ເມື່ອຍ ເມື່ອຍ ເມື່ອຍ. ທີມງານເຮົາບໍ່ຮູ້ວ່າແກ່ເປະແລ້ວຫຼືຍັງ. ໂອ້ ທີມງານກໍມາແລ້ວທຸກຄົນທາງນັ້ນ. ໂອ້ ພໍ້ທີມງານແລ້ວມີແຮງ. ຄິດວ່າເຂົາເຈົ້າໄປນັ່ງທາງໃດດອກ ເຂົາເຈົ້າໄປນັ່ງຕໍ່ເຫີບພຸ້ນ. ໂອ້ ມາແລ້ວ ເຫັນແຕ່ແສງໄຟ. ບ່າວສັນຍາ ໄປ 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 ບໍ່ໄຫວເດ້ເນາະ ອ້າຍ ແບບນີ້ເນາະ. ໂອ້ ຂ້ອຍຢ້ານຫຼັກໆກໍຄືບຶ້ມໆ ບຶ້ມໆ ຫັ້ນນະ ໂຕນັ້ນແຫຼະຂ້ອຍຢ້ານ. ໄປ ປາດໂທ້ ມືດຟ້າຂະໜາດ ຝົນແຮງອີ່ຫຼີທຸກຄົນ. ໃຄແຕ່ວ່າພໍອ້າຍເພິ່ນມາແຫຼະ ອ້າຍກິດ ໄປນັ່ງທາງໃດອ້າຍເຈົ້າຫະ? ສາຍດຽວກັນນີ້ແຫຼະ. ໂອ້ ແຕ່ທາງຕໍ່ເຫີບພຸ້ນ. ໄປໄດ້ລະຫັດ ໄດ້ຍິນຢູ່ ໄດ້ຍິນຢູ່ບໍ່? ຂ້ອຍກໍໄດ້ຍິນຢູ່ ຄອກໆ ແຄກໆ ຫັ້ນ ເໝັນກັບຮ້ອນຫັ້ນແຫຼະ ຄິດວ່າ. ບໍ່ແມ່ນດອກ ເໝັນຮ້ອນ ບໍ່ແມ່ນບໍ່? ຫຼືວ່າລູກໝູບໍ່ອ້າຍ? ເພິ່ນເຈົ້າຂອງຄິດວ່າອີແດງ ສຽງມັນບໍ່ແຮງປານໃດນະ. ໂອ້ ອີແດງມີບໍ່ຢູ່ລຸ່ມ? ມີແລ້ວ. ໂອ້ຍ ຂ້ອຍຢ້ານຢູ່ຊັ້ນ. ພຸ້ນທາງລຸ່ມຂ້ອຍພຸ້ນ. ເສຍດາຍເດ້ ບໍ່ໄດ້ແກ້ມືທຸກຄົນເອີຍ ສຽງບໍ່ແຮງ. ແມ່ນ. ເອົ້າ ມີແຕ່ວ່າຊົນຖ້ຳພຸ້ນແຫຼະ ທີມງານຢູ່ຖ້ຳແລ້ວກໍບໍ່ຈັກ ຫຼືວ່າລົງກ່ອນແລ້ວກໍບໍ່ຈັກ ຊິເຂົ້າໄປຊົນຖ້ຳນີ້ແຫຼະ. ນີ້ ຖະໜົນຫົນທາງເຂົ້າໄປກະລຶກລັບເດ້ ນີ້ໆ ຈະໄດ້ສ່ຳໜຶ່ງບໍ່ຮູ້ໄດ໋. ທາງກໍໄດ້. ໂອ້ຍ ກິ້ວ ໂອ້ ຢູ່ຖ້ຳແລ້ວທີມງານ. ບຸນປະທັບໝໍ ສຽງນີ້ສຽງພັນທອງ ພັນທອງໂຕກ່ອນໝູ່ບໍ່ ພັນທອງ. ໂອ້ຍ ມີໃຜແດ່ມາ ນາຍພານ? ເຫັນບໍ່ ແມ່ທັບກຸ້ງຂ້ອຍ? ບໍ່ ບໍ່ ເຮັດບາດນີ້ ພັນມອງເດ້. ໃຊ່ ຂ້ອຍກຳລັງມາຫອດຢາດ. ເອົາເລີຍ ບໍ່ເຫັນອີ່ຫຼີບໍ່ ແມ່ທັບກຸ້ງ? ບໍ່ໄດ້ເຫັນ. ເສັດ ແລ້ວ ເອີ້ນກໍບໍ່ປາກ. ແຮເພິ່ນລົງເອງບໍ່? ແລະບາດນີ້ຊິເຮັດໃດ ເຈົ້າຊິໄປນຳບໍ່ອ້າຍ? ໂອ້ຍ ຢູ່ໃກ້ໆນີ້ນະ ຢູ່ໜ້າຜານີ້ ກໍຊິຂຶ້ນມາຕົວະ ບໍ່ໄດ້ນຳເດີ. ໜ້າຜາກໍຂ້ອຍລົງນີ້. ຂ້ອຍເຫັນແລ້ວໄຟເຈົ້າຫາ. ແມ່ນ ຂ້ອຍກໍກຳລັງຂຶ້ນ. ຂ້ອຍຂຶ້ນມາກ່ອນໝູ່. ອໍ ຜູ້ ສຽງຝຣັ່ງ ແມ່ທັບກຸ້ງຊິບໍ່ໄຫ້ບໍ່ຊັ້ນບາດນີ້? ທັບກະບັງເອົາໂລດ ຍ່າເອີຍ. ທັບໂລດໄດ໋ ຍັດຄັກແຫຼະ. ແຮະ ໃຜສະລົງສົ່ງ? ໂອ້ຍ ກໍໄປນຳກັນກັບຂ້ອຍນີ້ແຫຼ້ວ. ຂ້ອຍເອີ້ນແລ້ວເດ້. ເອົ້າ ມີແຕ່ຖ້າເພິ່ນນີ້ແຫຼະ. ຂ້ອຍຄິດວ່າເຈົ້າເອີ້ນໃຫ້ຖ້າ ຂ້ອຍກໍແກງໄຟໄປບາງຢ່າງ. ຂ້ອຍກໍກຳລັງມາຮອດ. ອໍ ຂ້ອຍເຫັນແລ້ວໄຟເຈົ້າຫາ. ໄປ ມາຊົນຖ້ຳແລ້ວທຸກຄົນເອີຍ. ໂອ້ຍ ພໍແຮງເພື່ອຊິມາຮອດ. ບ່າວສັນຍາຄິດວ່າຊິບໍ່ລົງເດ້ທຸກຄົນ ເພາະວ່າໄດ້ຍິນສຽງລະຫັດມັນຢູ່ລຸ່ມ ແຕ່ວ່າບໍ່ແຮງ ມັນບໍ່ແມ່ນດອກ ບັກເວີ ທາງອ້າຍເພິ່ນວ່າຢ້ານອີແດງ. ບັດຟັງສຽງຝຣັ່ງ ຝຣັ່ງແຕກແຮງ ກໍເລີຍວ່າບໍ່ກ້າ. ພັນທອງມາຮອດແຕ່ເຫິງແລ້ວບໍ່ ພັນທອງ? ເຫິງເຕີບແລ້ວ ແຕ່ຝົນຕົກສຸດແດດ. ບ້າ ເພິ່ນນີ້ຍອມຮັບວ່າເພິ່ນຢ້ານທຸກຄົນ ເພິ່ນຢ້ານອັນຝົນກັບລົມ ພັນທອງ. ຫຼັກໆເພິ່ນຢ້ານຝຣັ່ງພຸ້ນແຫຼະຫຼາຍກວ່າ. ມີແຕ່ວ່າທາງທີມງານເຮົາບໍ່ມີໃຜມາທຸກຄົນ ພຸ້ນແຫຼະ ຖ້າຝົນເອື້ອນພຸ້ນແຫຼະ ຈັ່ງຊິໄປຫາລັດເຂົ້າເອົາ. ຈັກຊິຮ້ອງຊິໄຫ້ເອົາ. ທັບເອົາ ທັບເອົານະ ທັບ ທັບ ທັບ. ໂອ້ຍ ແນ່ ວິດຫີນແນວໃດ? ເອີ ສູງໆ ສູງ ໆ ສູງໆ ໄດ໋ ວິດຫີນໄດ໋. ເອີ ເອີ ໂອ້ ຄືເປັນໄປຊະ ຈັກໄປໃສໝໍແມ່ທັບ. ມັນກັນຢ້ຳ ເຈົ້າພະຍາຍາມເດີ. ຖ້າວ່າເຈົ້າຖືຫັ້ນ ເຈົ້າແຍ່ກ່ອນ ແລ້ວກໍເອົາແກັບໃສ່ໃໝ່. ເອົ້າ ໃຜຊິໄປນຳ ຝົນຕົກປານນີ້. ໂອ້ຍ ສ່ຽວແລ້ວເວົ້າ. ໄປແມ້. ຜູ້ໃດເປັນສ່ຽວໄປເດີ. ສ່ຽວກໍຖ້າຝົນເຊົາຕົກພຸ້ນແຫຼະ ຈັ່ງນຳກັນ. ສ່ຽວກໍຢ້ານພໍສ່ຽວຄືກັນ. ເອົາແລ້ວ. ນີ້ມັນບໍ່ແມ່ນເພື່ອນລັກກັນດອກແນວນີ້. ນ້ຳເລີ່ມໄຫຼມາແລ້ວ. ໃສ່ໄຟເອົາ. ນ້ຳປາເລີ່ມໄຫຼມາແລ້ວ. ນ້ຳປາບໍ່ນີ້? ແມ່ນ. ບໍ່ແມ່ນນ້ຳຮອງບໍ່? ບໍ່ ນ້ຳປາແຫຼະນີ້. ທາດທອງ ໄປນຳແມ່ ໄປນຳແມ່ ທາດທອງ ທາດທອງ. ຮູ້ແລ້ວໄປ. ໄປເບິດສອງຊະ ສອງ ທັງໝູ່ທັງສ່ຽວ. ເອົາມານະ. ສ່ຽວຈັ່ງໃດ ຄັນວ່າສ່ຽວຊວນນີ້ກໍບໍ່ມາໂລດ ຄັນວ່າຄູ່ຫູຊວນນີ້ຕິດໂລດ. ໂອ້ ມັນກໍໂພດດອກ ໂດຍບໍ່ສັງເກດຫຍັງຈັກທີ ຝົນຕົກກໍມາຕົວະ ບໍ່ແມ່ນຊິໃຫ້ຢູ່ເລີຍ. ເຈົ້າມາເຈົ້າກໍເອີ້ນຕິ? ໂອ້ຍ ເອີ້ນ ເມື່ອຍເອີ້ນແລ້ວ ບໍ່ໄດ້ຍິນຕອບ. ບໍ່ຕອບ. ບໍ່ແມ່ນແກ້ອູ້ ແກ້ອູ້ໄປກ່ອນກໍບໍ່ຈັກ. ຈັ່ງວ່າເດີ ຫຼືວ່າແກ້ອູ້ໜີກ່ອນ. ເຮັດບາດນີ້ ແຕ່ວ່າຫຼິ້ນແນວນີ້ເບິດຄືນ ເຮັດຈັ່ງໃດລະບາດນີ້? ກະນັ່ງ ຕາຍ. ມີຊິນັ່ງຢູ່ນີ້ເບິດຄືນ. ເດ້ ຖ້າວ່າບໍ່ຢາກນັ່ງກໍລອງນ້ຳຫຼິ້ນ ລອງມາແຕ່ ສ່ຽວເຈົ້າແລະສ່ຽວໄຫ້ ພັນເທາະ ສ່ຽວເຈົ້າແລະສ່ຽວໄຫ້. ໄອ້ຕົ້ນໝໍເນາະ. ອັນແລ້ວບາດນີ້ ຕົ້ນໝໍໄປຢູ່ໃສ? ໂອ້ຍ ມັນຕັ້ງເຮັດໃສ່ອີ່ຫຼີນະຝົນນີ້. ໂອ້ຍ ສາມຄືນອີກ. ມື້ນັ້ນໄປນັ່ງຫ້າງກໍແຮງ ລົມແຮງກວ່ານີ້. ຢູ່ບ້ານຫັ້ນບໍ່ໄດ້ຕົກເລີຍ ຢູ່ບ້ານ. ຕອນຂ້ອຍມາຜູ້ດຽວຫັ້ນເດ້ອ້າຍ ຕອນຂ້ອຍມາຜູ້ດຽວຫັ້ນແຮງກວ່ານີ້ໃດ໋. ທີມງານເຮົາມີແຕ່ວ່າຝົນເອື້ອນ ຝົນເຊົາຕົກນີ້ ໄປຫາເລາະໃຕ້ຕາອີແວງ ຫຸ້ມໃສ່ກັນໂລດ. ເອົາ ເອີ ຂ້ອຍຊິໄປສວນມັນ. ຊົນໄດ້ຊົນກໍໄຫຼຮະ. ຊົນກໍໄຫຼ ຕ້ອງໄປສອງຄົນ ໄປຄົນລະເບື້ອງ. ໄປກັບມັນໄງ. ຄັນເຮົາໄປຜູ້ດຽວມັນຫຼົບໄດ້ ແມ່ນອັນນີ້. ເຮົາເດ້ ຊິໄປທາງໃດ? ນີ້ເຮົາແລໂຕນີ້ ໃກ້ຂົວກໍຫຼິ້ນດີໄດ໋. ບໍ່ເຫັນຄື ມັນຂຶ້ນມານອນໄດ້ໃນພະ. ໂອ້ ປຽກເບິດ. ບັດແມ່ທັບກຸ້ງໄດ້ຊັ້ນ ລົງໄປຫາແມ່ທັບກຸ້ງກ່ອນບໍ່? ແມ່ທັບກຸ້ງກໍ ປ່ອຍໃຫ້ອັນນັ້ນຫຼິ້ນກັບທີ່ນີ້ກ່ອນ. ສົງໄສເພິ່ນຊິມີແທ້ຖາມແນວນັ້ນແຫຼະ. ຕາຍ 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 ຈົມຢູ່ຫັ້ນແຫຼະ. ເອົາບ່ອນມາໄລ່ໄວ້ກັນ ຢາກຕາຍຄືກັນແລ້ວ. ໂອ້ຍ ຄັນມອງຢາກກິນນ້ຳກໍມີແຕ່ນ້ຳອັນນີ້ແຫຼະ ຊິຕັກໃຫ້ເພິ່ນກິນ. ເອົ້າ ມັນຊິງາມຢູ່ບໍ່ເດ້ຈານ? ໂອ້ຍ ກິນບໍ່ໄດ້ເດ້ນີ້. ເອົ້າ ນ້ຳກິນນີ້ ເອົ້າ ມາ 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 ເບິ່ງກ່ອນເດີ ກ່ອນຊິກິນວ່າມັນພໍກິນໄດ້ຢູ່ບໍ່? ປາດໂທ້ ທຸກຄົນ ຕົກຄາວດຽວໜຶ່ງນ້ຳເບິ່ງ. ໂອ້ ສຽງກ້ອງນ້ຳ ເຮັດຈັ່ງໃດບາດນີ້ ແມ່ທັບກຸ້ງກໍຈັກຫາຍໄປໃສ ເອີ້ນຫາກໍບໍ່ເຫັນ. ເອົ້າ ມີແຕ່ວ່າຊິນັ່ງຖ້າລາວໃນນີ້ແຫຼະ. ນີ້ແຫຼະທຸກຄົນ ເຮົາຊິນອນໃນຖ້ຳນີ້ແຫຼະ ນອນລີ້ຝົນກ່ອນຈັກຊົ່ວໂມງໜຶ່ງທຸກຄົນ ຈັ່ງຊິອອກໄປໄຕ່ຕາ. ຖ້າຝົນບໍ່ເອື້ອນກະບໍ່ຊ່າງວ່າທຸກຄົນ ໄປບໍ່ໄດ້ ເພາະວ່າມັນມີພະລັງແດ່ ທາງທີມງານກະຢ້ານ. ໂອ້ ບ່າວສັນຍາຈະຜູກເປ້ມື້ນີ້ເລີຍທຸກຄົນ. ໂອ້ ຝົນກະ ເອົາ ພັກຜ່ອນກ່ອນທຸກຄົນບາດນີ້. ຫາລັດເຊົ້າກ່ອນທຸກຄົນບາດນີ້. ທາງທີມງານຍັງປ່ອຍຄລິບບໍ່ແລ້ວ. ບ່າວສັນຍາຊິອອກລັດເຊົ້າພຸ້ນແຫຼະ ເລາະເມືອເລີຍແຫຼະທຸກຄົນເອີຍ. ແຕ່ວ່າແມ່ທັບກຸ້ງນີ້ຫາຍໂຕເລີຍໃດ໋ ບໍ່ຮູ້ວ່າເພິ່ນເມືອຫຼືຍັງ. ຫາເລາະເບິ່ງອີແດງກ່ອນບາດນີ້. ຜູ້ທີ່ແຈ້ງທຸກຄົນເອີຍ. ແຈ້ງແລ້ວບາດນີ້ ບ່າວສັນຍາກໍຊິໄດ້ເລາະພຸ້ນແຫຼະ ລົງຕັບພຸ້ນແຫຼະ. ໂອ້ຍ ອີແດງບານນີ້ຫຼາຍ ຫຼາຍໂຕເລີຍທຸກຄົນເອີຍ ແຕ່ວ່າບໍ່ທັນມັນ. ບໍ່ພໍ້ຫຍັງທຸກຄົນເອີຍ ແຈ້ງເປັນທີ່ຮຽບຮ້ອຍບາດນີ້. ມີແຕ່ວ່າຊິໄດ້ເມືອຖຽງນານ້ອຍ. ມື້ນີ້ບ່າວສັນຍາວ່າຊິກັບບ້ານເລີຍເດ້ທຸກຄົນເອີຍ. ມື້ນີ້ຄັນຊິກັບກະມີຢູ່ພານຮຽງ ແລ້ວກະອ້າຍເພິ່ນມາຈາກສາລະວັນ ແລ້ວກະບ່າວສັນຍາ ພານເຄນທຸກຄົນເອີຍ. ສ່ວນພານຈິດພານມອງນີ້ ເພິ່ນຊິໄດ້ຢູ່ໃດ ບາງທີພານທອງແທ້ກໍຊິໄດ້ຢູ່ ຟັງເບິ່ງ ໄປຮອດຖຽງນານ້ອຍ ເພາະວ່າມື້ວານນີ້ເຂົາເຈົ້າວ່າຊິຢູ່ ແຕ່ບ່າວສັນຍາຊິກັບກ່ອນ ເພາະວ່າຊິເມືອໄຖນາແດ່ ໝູ່ດຳແລ້ວໝົດແລ້ວ ບ່າວສັນຍາຍັງບໍ່ທັນໄດ້ໄຖຫຸດ ແຕ່ວ່າກ້ານີ້ເລີ່ມຍາວແລ້ວໃດ໋. ມີແຕ່ວ່າຊິເມືອກ່ອນບັດນີ້ ພຸ້ນແຫຼະ ໂອກາດໜ້າທຸກຄົນ ຈັ່ງຊິໄດ້ມາຫາຈັດບັກເວີໃໝ່. ມື້ຄືນນີ້ຫັ້ນ ໂອ້ ນອນຫັ້ນຄັກແລ້ວທຸກຄົນ ເພາະວ່າອັນເຮົາກຳລັງຂຶ້ນຫ້າງ ຫຼືວ່າຜູກອູ່ ດັກທັງເໝັ້ນທັງຮອນທັງໝູ່ ໃຜກໍວ່າໃຜມື້ຄືນນີ້ ສຸດທ້າຍຝົນຕົກລົງມາ ງຽບຈິບ ແມ່ທັບກຸ້ງບໍ່ຮູ້ວ່າໄປຢູ່ທາງໃດ ບໍ່ຮູ້ວ່າໄປຊົນທາງໃດ. ທັງພານທອງແທ້ ແລະ ອ້າຍກິດພານມອງເພິ່ນໄປນຳ ສ່ວນບ່າວສັນຍາໄຕ່ຕາຕອນເຊົ້າເລີຍທຸກຄົນ ໃຫ້ເພິ່ນໄປນຳ. ໄປ ບາດນີ້ກັບຖຽງນານ້ອຍ. ໃຜຂີ່ລົດຈັກມາ? ພານຮຽງບໍ່? ພານເຄນ ໜ້າຈະໄປຕັກນ້ຳ. ຕັກນ້ຳກິນບໍ່? ບໍ່ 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 ບໍ່. ເຫັນບໍ່ອັນແມ່ທັບກຸ້ງ? ບໍ່ ບໍ່ເຫັນ. ບໍ່ ປ້າ ແມ່ທັບກຸ້ງຫາຍໂຕແຕ່ຄືນນີ້. ໂອ້ຍ ໄປນອນແຖວຖ້ຳບໍ່ຈັກ. ເອີ ຈັກ ໄປ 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 ໄປລະ ລົດບ່າວສັນຍາກັນນອກທຸກຄົນເອີຍ ບໍ່ຮູ້ວ່າຊິຂຶ້ນຫຼືບໍ່ມື້ນີ້. ຮອດຖຽງນາແລ້ວທຸກຄົນບາດນີ້. ໂອ້ ອ້າຍເຄນໄປຕັກນ້ຳໄວ້ເດີ. ເມື່ອຍ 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 ເມື່ອຍ. ບໍ່ ຫື? ໂຕບໍ່ເອີ້ນ ບໍ່ ໄປ ເອີ້ນແຖວໃດ? ເອີ ຢ່າ ມາທາງໃດ? ມາແຕ່ເທິງພຸ້ນແຫຼະ. ບໍ່ໄດ້ທຸກຄົນເອີຍ ສຽງພານໃຫຍ່ ໄດ້ເທົ່ານີ້ແຫຼະຂອງຄົບຂອງກິນ. ເອີ ສຽງພານໃຫຍ່ ສຽງພານໃຫຍ່ ສຽງພານມອງ ສຽງພານທອງ ສາມຄົນ ເອີ້ນຫາແມ່ທັບກຸ້ງ. ໂອ້ຍ ແມ່ທັບກຸ້ງຫັ້ນເສຍແຕ່ຄືນນີ້. ເອີ ຂຶ້ນພາກັນໄປນັ່ງຫ້າງ ເຮົາໄປນັ່ງຢູ່ຫຼຸບພຸ້ນ ບໍ່ຮູ້ວ່າເພິ່ນໄປນັ່ງທາງໃດ ເພິ່ນວ່ານັ່ງໃກ້ກັນສາມຄົນ. ບາດນີ້ຝົນຕົກມາ ຝົນຕົກມາ ເຮົາກໍຂຶ້ນໂລດແລ້ວເນາະ. ພານມອງກັບພານທອງຫັ້ນຢູ່ຖ້ຳແລ້ວ. ບາດນີ້ອ້າຍກິດມາ ພໍດີພໍ້ກັນກັບເຮົາ ວ່າເຫັນແມ່ທັບກຸ້ງວ່າ ບໍ່ ເຮົາວ່າບໍ່ຈັກນຳຊຸມເຈົ້າເດີ້ວ່າ ຊຸມເຈົ້າໄປນຳກັນ ນີ້ນະ ສົ່ງຈໍ້ໆນີ້ກັບອັນນັ້ນໜ້າຜານີ້ວ່າ. ບາດແລ້ວໄປຮອດຖ້ຳບໍ່ເຫັນແມ່ທັບກຸ້ງ ຝົນຕົກແຮງເຂົ້າ ແຮງເຂົ້າ ແຮງເຂົ້າ. ບາດຝົນເອື້ອນ ຫາໃນໃສກໍບໍ່ເຫັນແມ່ທັບກຸ້ງກໍໄດ້. ໂອ້ຍ ຈະແມ່ນມັນຄັກ ເອົາເດີ ຢ່າເອົາໄປຈັກເທື່ອເດີ. ຕອນເຊົ້ານີ້ເພິ່ນໄປນຳຫາແມ່ທັບກຸ້ງນີ້ ເຮົາລັດເຊົ້າມາເລີຍ ວ່າໄປນຳເດີພວກເຈົ້າສາມຄົນ. ໂອເຄ ໂອເຄວ່າ. ອີ່ພໍ່ບໍ່ໄດ້ເມືອບໍ່ມື້ນີ້ພໍ່? ບໍ່ ບໍ່ໄດ້ເມືອ. ມີແຕ່ບ່າວສັນຍາ ແລ້ວກໍອ້າຍເພິ່ນຊິກັບທຸກຄົນເອີຍ. ຂອງກິນກໍໄດ້ເທົ່ານີ້ແຫຼະ. ມາລອບນີ້ໄດ້ບໍ່ຫຼາຍ ບໍ່ໝານທຸກຄົນ. ແຕ່ວ່າລົດມໍໄຊເຮົານີ້ຈັກຊິຂຶ້ນຈັກບໍ່. ໂອ້ຍ ຕາກຝົນແຕ່ມື້ຄືນນີ້ເພິ່ນກໍໄດ້. ເອົ້າ ມື້ວານນີ້ມາເກືອບບໍ່ລອດ ມື້ວານນີ້. ພຸ້ນແຫຼະ ຈັກໜ້ອຍຈັ່ງຊິແປງລອງເບິ່ງທຸກຄົນ ວ່າມັນຊິຕິດຫຼືບໍ່ຕິດ. ເປັນຈັ່ງໃດ ໝານຢູ່ບໍ່ເຖົ້າ? ໂອ້ຍ ໝານແຕ່ຄວາມຝັນນັ້ນແຫຼະ. ຝັນວ່າແນວໃດ? ຝັນສາລະພັດພັດເພ. ປ້າ ສະມາກະດັກກະດໍແທ້ນີ້ ນີ້ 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 ຜູ້ ໄປບໍລິຈາກເລືອດ ບໍລິຈາກເລືອດ. ເຮັດຈັ່ງໃດລົດກໍບໍ່ຕິດນີ້ ແປງໃຫ້ແດ່ດູ. ມີທາງດຽວ ຍູ້ເຂົ້າກອງຂີ້ເຫຍື້ອ ສຸມເຂົ້າໂລດ. ໂອ້ຍ ຈັກເປັນຈັ່ງໃດທຸກຄົນເອີຍ. ສ່ຽວເພິ່ນວ່າໄດ້ຍິນຢູ່ສຽງໂອ້ ໂອ້ ໂອ້. ເປັນຈັ່ງໃດໃນໃຈເຈົ້າ? ເປັນຈັ່ງໃດ? ອີ່ຕົນເມຍມັນກໍບໍ່ ອີ່ຕົນເມຍມັນຖິ້ມໄວ້ໜ້າຜາ. ອັນນີ້ອັນໃດ? ຈະເກັບມາແນວໃດ? ໂອ້ ອີ່ມມາເລີຍບໍ່? ຄັກໆໆໆ ລົດຂ້ອຍນັອກແລ້ວໄດ໋ນາຍພານເອີຍ. ນັອກແນວໃດ? ບໍ່ຕິດ ຂ້ອຍເອົາຫົວທຽນຂ້ອຍໄປໃສ່ລົດເຈົ້າບາດດຽວເລີຍ. ແຕ່ຂອງຂ້ອຍນີ້ມັນບໍ່ຕິດ. ມັນເປັນຫຍັງມັນບໍ່ຕິດ? ຂ້ອຍສົງໄສ CDI ມັນເຮີ້ຍ CDI ນີ້ ໂຕນີ້ນີ້ ບໍ່ກໍໂຕນີ້ນີ້ ສອງຢ່າງນີ້. ໂອ້ຍ ຍັງໄປຕັດມາດຸງຕຸງຕຽງເບິດເລີຍ. ບໍ່ ອັນນີ້ມັນບໍ່ເຖິງໂຕນີ້ ແລ້ວຂ້ອຍຕັດຕໍ່. ກີ້ນີ້ກໍຕິດຢູ່ໃດ໋ ໄຟບັດມາບັດບໍ່ມາ. ເບິ່ງ ໄຟບໍ່ມາຫວາ? ແມ່ນ ເອີ ອັນຊ່າງໄຟຟ້ານີ້ມາຕວດສອບໃຫ້ແດ່ດູ. ຕວດສອບໃຫ້ແດ່ເຮີ້ຍ. ເອົາເຮີ້ຍ ເຮັດເບິ່ງຖ່ານທອງແທ້. ດົມເບິ່ງດູ ໝ່ອງໃດມັນຂາດ ນາຍພານ. ເອົາລີ້ນເລຍຫະ ເປັນແນວໃດ? ຊ່າງເພິ່ນໄປຕ້ອງຂະບິວ ບໍ່ກ່ຽວກັບຂະບິວນະ. ບໍ່ນະ ບໍ່ຢາກກ່ຽວນີ້. ໂອ້ ຮູ້ວ່າມັນຊິເປັນແນວໃດ ບໍ່ຢາກກ່ຽວ. ເປັນຈັ່ງໃດ? ໃຫ້ຕິດກໍໄຄໄດ໋. ແລ້ວກໍໄປເທື່ອດຽວກໍຊ່ຳຫຼັງພູ. ຊຽນແລ້ວ ຊຽນແລ້ວຫຼັງພູ. ຂ້ອຍຊິຖາມເຈົ້າຄຳຖາມເທື່ອດຽວເດີ. ວ່າ ສົມມຸດວ່າເຈົ້າໄປນີ້ ໄປກັບຄົນໃໝ່ເສຍນີ້ ເຈົ້າຫາເຂົາບໍ່ເຫັນ ເຈົ້າຮ້ອງຫາແຕ່ເຂົາບໍ່ຕອບນີ້ ເຈົ້າຊິເຮັດແນວໃດໃນໃຈເຈົ້າ ລະຫວ່າງເຈົ້າເປັນໝູ່? ຕອບບໍ່ຕອບກໍບໍ່ຈັກ ແຕ່ຂ້ອຍບໍ່ໄດ້ຍິນສຽງໃຜຮ້ອງບໍ່ຮ້ອງ. ກີ້ນີ້ວ່າໄດ້ຍິນ ກີ້ນີ້ວ່ານໍ. ໃສໄດ້ວ່າ ບໍ່ໄດ້ວ່າໄດ້ຍິນ. ໄດ້ຍິນຢູ່ສຽງໂອ ໂອ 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 ວ່າ. ບໍ່ນະ ງຽບໆ ຊິຕິດລົດ. ເອົາແດ່ ພານວອງ. ເອົາ ເອົາ ຕິດໃຫ້ແດ່ກວ່າ ອີ່ພໍ່ເອີຍ. ໂອ້ ຊິຕິດຢູ່ບໍ່ ຂະຫຍັນແບບຊີ້ນີ້. ເຮີ້ຍ ນີ້ຊິໄດ້ແລ້ວແຫຼະ. ລໍເອົາ ລໍເອົາ. ມີທາງດຽວບໍ່ສັນຍາ? ເຮັດໄດ້ ຈູດໄຟຖິ້ມ. ຍູ້ລົງຫ້ອງຫັ້ນ. ໂອ້ຍ ຍູ້ລົງຫ້ອງ ກໍຍູ້ເຂົ້າກອງໄຟດີກວ່າ ບາງທີມັນຕິດເລີຍກໍມີ. ບໍ່ ມັນຕ້ອງຕິດ ຖ້າມັນບໍ່ຕິດຊິເອົາເບິ່ງມີດອາຄົມ. ປ້າໂທ້ ໄປຕາລົດເຮົາຊິດີແທ້. ນີ້ກໍຊິເປັ່ງນ້ຳມັນແລ້ວນີ້. ຄືວ່າແລ້ວໄຟ ບໍ່ກ່ຽວກັບນ້ຳມັນນະ ກ່ຽວກັບໄຟພຸ້ນ. ນ້ຳເຂົ້າ ອີ່ຫຼີນາຍພານ ໄຟບໍ່ມາເດ້. ເຈົ້າມາຖາງຊ່າງ ມາຖຽງຊ່າງໃຊ່ແຫຼະ. ເອົາ ຊັ້ນເຮັດຊະຊັ້ນ. ຄ່ອຍກວດ. ເບິ່ງກັນເບິ່ງ ຜີຫຼອກ ຫຼອກແບບບໍ່ຫົວເນາະ ໂຕກໍອົດໄດ້ເນາະ ເຮົານີ້ຫົວໂລດໃດ໋. ໂອ້ຍ ຫຼອກໝູ່ໃຜຊິຫົວວະ. ໂອ້ ຄັນຫົວໝູ່ກໍຈັບໄດ້ແຕ່ວ່າ ຫຼອກບໍ່ຫົວຈັກດີ ຄັນເຮົາອົດຫົວບໍ່ໄດ້ເດ້ ເຮົາໄດ້ ເຮົາຫຼອກໝູ່ນີ້. ຄັນວ່າຊິຂາຕະປູ ຄັນສະມາຊິວ່າຫຼອກຫຍັງ ຜີຫຼອກ ເຈົ້ານັ່ງຢູ່ໃນເທິງ ບໍ່ນາ ຂ້ອຍແນມເບິ່ງໝົດໃນໂງ່ນຫີນ ເຈົ້າຕ້ອງຊົນແນ່ນອນ. ຂ້ອຍຊິຊົນຢູ່ໃສ ຂ້ອຍນັ່ງໃນຂີ້ຫີນເຮັດສະຫງົກຢູ່. ສະຫງົກໃນໃສ ຂ້ອຍແນມເບິ່ງໝົດ. ອ້າວ ຂ້ອຍຢູ່ໃນຖ້ຳ ຂ້ອຍເບິ່ງກັບກ້ຽມ ຂີ້ກ້ຽມຢູ່ ຂ້ອຍແນມເບິ່ງ ເຈົ້າເຫັນບໍ່ ຂ້ອຍແນມເບິ່ງຂີ້ກ້ຽມ. ຂ້ອຍເຫັນເບິດ ເຈົ້າຢືນຊຶ້ງຟັງຢູ່ ສະເລີໜ້າສະເລີຫຼັງ. ຕົກໃຈກັນຕິບ້ານນີ້. ປາດໂຕ ເຮັດກິນຫຍັງນາຍພານອັນນີ້ຫະ? ລາບກະຮອກ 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 ລາບກະຮອກ. ເຈົ້າກໍຊິເມືອບໍ່? ເມືອ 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 ເມືອ. ບໍ່ມາເນາະ ມາລອບນີ້ເນາະ ຝົນຕົກ ຫາກິນຍາກ. ລຸກແລ້ວ ລຸກແລ້ວ ມາໄດ້ພວກເຈົ້າ ໄດ້ກ່ອນ. ມາເດີ ມາເດີ ແມ່ທັບກຸ້ງ ມາເດີ ກິນເຂົ້າ ກິນເຂົ້າ ກິນເຂົ້າກິນນ້ຳແລ້ວກໍຊິກັບເລີຍ. ອີ່ພໍ່ບໍ່ໄດ້ກັບບໍ່ພໍ່ເຈົ້າ? ບໍ່. ຈັກມື້ຄິດວ່າຊິກັບ? ເດືອນໜຶ່ງ ເດືອນໜຶ່ງ ເດືອນໜຶ່ງ. ແມ່ນ. ປາດຕິໂຕ ເອົາ ພານມອງ ໂຕບໍ່ໄດ້ກັບບໍ່ເຮີ້ຍ? ຮະ? ບໍ່ໄດ້ກັບ. ບໍ່ຄິດຮອດເມຍບໍ່? ໂອ້ ຄິດຮອດຫຍັງ ເມຍກໍຍັງວ່າ ຂ້ອຍມັກຜູ້ເຖົ້າ ຂ້ອຍມັກຜູ້ເຖົ້າ. ເຂົາມັກກໍເລື່ອງຂອງເຂົາ ແຕ່ວ່າ ອໍ ແຕ່ເຮົາກໍຍັງມັກເດັກນ້ອຍ. ປາດໂທ້ ບ້ານໃດລະຈະມັກ? ເວົ້າດູ ເວົ້າດູ. ຜູ້ໃດເປັນຕາຕ້ວຍກໍມັກໂລດແຫຼະ. ບ້ານຮຽງຮູ້ແລ້ວ ບ້ານໃດລະ ບ້ານຮຽງຮູ້ບໍ່? ຮະ? ບ້ານໜອງອຽນ ບ້ານໜອງອຽນ. ໂອ້ ຖືກໃຈ ຖືກໃຈພັນຮຽງ. ເຮົາກໍຊິບໍ່ເຮັດ ເຮົາຊິຫາກິນຖ້າ. ແມ່ນ. ເອົາຈັກ ເອົາຈັກ ນ້ຳມັນເຮົາຊິຊື້ດອກນ້ຳມັນ. ມາຊ່ອຍໝໍບາດນີ້. ຊ່ອຍໃຜ? ຊ່ອຍໂຕ. ໝໍເຄັ່ງເດ້. ໝໍຊິແບກຂຶ້ນຊ່ອຍເນາະ. ເຈົ້າກໍຍັງຄິດຢາກມາອີກບໍ່ເຮີ້ຍ? ແບກມາຊ່ອຍຮອດແຕ່ຫຼັງຫັ້ນແຫຼະ. ຄັນເຮົາບໍ່ຄາວຽກ ບາງທີເຮົາກໍມາຮອດພີ້. ແບກນຳມາຈັບບໍ່? ຍັງອີກ ຄືໄຕອີກນະ ຫອມພັນກຸຢູ່ ຂ້າງໆມັນນະ. ກິນ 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 ພັນທອງ ກິນ ກິນ ເຜົາກິນເຜົາເມືອໄດ໋. ເອົາ ທຸກຄົນ ເຮົາຊິໄດ້ກັບກ່ອນບາດນີ້ ເຮົາຊິໄດ້ຂຶ້ນກັບອ້າຍເພິ່ນ ແຕ່ວ່າທັງອັນ ພານທອງແທ້ ພານຮຽງ ພານເພິ່ງນີ້ ເພິ່ນຊິຍ່າງເອົາແມ່ທັບກຸ້ງ ແລະ ພານມອງ ພານຈິດ ເພິ່ນຊິຢູ່ໃນຖຽງນານ້ອຍນະທຸກຄົນ ແລ້ວກໍອີ່ພໍ່. ນີ້ ກັບກ່ອນບາດນີ້. ຍັງອີກພໍແລ້ວ ກັບກ່ອນທຸກຄົນບາດນີ້. ໂຕໃນຄໍຈະໄດ້ໃສ່ ຢູ່ໃນຖົງ. ກັບແລ້ວທຸກຄົນເອີຍ ຮອດເຄິ່ງທາງແລ້ວບາດນີ້. ຈາກນີ້ໄປຫາພັກພູນີ້ກໍຍັງໄກພໍສົມຄວນໃດ໋ ຍັງບໍ່ທັນໄດ້ຮອດລະຫາງຊ້ຳ. ມາຮອດລະຫາງແລ້ວທຸກຄົນບາດນີ້ ນ້ຳກໍເລີ່ມຫຼາຍແລ້ວເດ້ທຸກຄົນ. ເດືອນໜ້ານີ້ບ່າວສັນຍາວ່າຂີ່ລົດຈັກຜ່ານນີ້ບໍ່ໄດ້ເລີຍ ນ້ຳມັນຊິຫຼາຍ. ແຕ່ວ່າຕອນນີ້ກໍເລີ່ມແລ້ວ ເລີ່ມມາແລ້ວ. ປາດໂທ້ ປູປາຂຶ້ນທຸກຄົນເອີຍ. ເອົ້າ ມີແຕ່ວ່າຊິໄດ້ເດີນທາງກັບກ່ອນ. ເຮົາມາກັບອ້າຍແສງທຸກຄົນ ມາສອງຄົນ. ສ່ວນພັນທອງພັນຮຽງນີ້ເພິ່ນຍ່າງເອົານະ. ມາຮອດນີ້ເພິ່ນວ່າໄມ້ຫັກທັບທາງເລີຍທຸກຄົນ. ເດີນໄປຕໍ່ບໍ່ໄດ້ ຈຳເປັນຕ້ອງຫ້ານອອກ. ມາຮອດດ່ານໝິ່ນແລ້ວທຸກຄົນບາດນີ້. ໃນນີ້ລີ້ພົນໄດ້ເດ້ທຸກຄົນ ນີ້ ບ່ອນນີ້ລີ້ພົນ ແຕ່ວ່າທາງພຸ້ນຄຶ້ມແຫຼະ. ໂອ້ ບ່າວສັນຍາເມືອບ້ານນີ້ ຈັກກັບຝົນຊິຮ່ຳກໍບໍ່ຈັກ ແຕ່ກໍບໍ່ເປັນຫຍັງ ເຮົາຊິຊື້ອັນເສື້ອກັນຝົນເມືອນຳເລີຍທຸກຄົນ. ບ່າວສັນຍາຄິດຊ່ວງ 2 ປີ 3 ປີທີ່ບ່າວສັນຍາມາທຸກຄົນ ນອນໃນນີ້ແຫຼະ ນອນຖ້າພໍ່ ນີ້ນອນນີ້ ພັງນີ້ກໍນອນໄດ້ທຸກຄົນ ນີ້ພັງນີ້ກໍນອນໄດ້ ນີ້ເຂົ້າໄປນອນໃນຫຼືບນີ້ ວິດໝົດຝົນ ສະບາຍເປັນແນວໜຶ່ງໄດ໋. ອັນນີ້ຈະເປັນດ່ານໝິ່ນ ນ້ຳນີ້ ໂອ້ຍ ສະອາດສະອ້າງທຸກຄົນ ແຖວນີ້ ນ້ຳຕີນພູຕີນຜາ ໃສຈິງລິງລົດນ້ຳ. ມີແຕ່ວ່າເຮົາຊິໄດ້ພັກຜ່ອນໃນນີ້ແຫຼະ ກະຊິໄດ້ເດີນທາງກັບເລີຍທຸກຄົນ ເພາະວ່າຕອນນີ້ກະ 10 ໂມງປາຍໆແຫຼະ ຊິເຂົ້າ 11 ແຫຼະ ເພື່ອເຮົາຊິກັບບ້ານເລີຍມື້ນີ້. ບ່າວສັນຍາຄິດວ່າຮອດບ້ານນີ້ປະມານ 3 ໂມງຫາ 4 ໂມງທຸກຄົນ ຄັນວ່າຝົນຕົກກະ 5 ໂມງ ເພາະວ່າຫົນທາງມັນກະລື່ນແດ່. ຮອດຫຼັງພູແລ້ວທຸກຄົນບາດນີ້ ແຮງ ເຮົາເດີນທາງມານີ້ພໍດີຊົ່ວໂມງປາຍທຸກຄົນ ແຕ່ວ່າທາງອ້າຍເພິ່ນຍ່າງມານີ້ພໍແຮງເຕີບເພື່ອຊິຮອດ ແລ້ວກະທາງພັນທອງ ບ່າວຮຽງເພິ່ນ ນີ້ແຫຼະ ເຮົາຊິຈອດໄວ້ນີ້ແຫຼະ ລົດຈັກ ຈຶ່ກ ນີ້ ທີ່ເກົ່າເວລາເດີມວ່າ ທີ່ເກົ່າເວລາເດີມທຸກຄົນເອີຍ. ຈອດບ່ອນເກົ່ານີ້ແຫຼະ ແຕ່ວ່າລົດບ່າວສັນຍານີ້ນັອກແຫຼະ ນັອກຢູ່ເທິງພູເຂົາພຸ້ນ. ປາດໂທ້ ມີແຕ່ຖ້າອ້າຍເພິ່ນມາບາດນີ້. ພໍແຮງທຸກຄົນເອີຍ ຮອດນີ້ ມັນບໍ່ໄດ້ໄກໆໃດ໋. ຕອນນີ້ໃສ ຈັກໂມງລະ? 11 ໂມງ 24 ນາທີທຸກຄົນ ມາຮອດນີ້ ອ້າຍເພິ່ນມາແລ້ວທຸກຄົນບາດນີ້ ມີແຕ່ວ່າກັບລົງເລີຍ ຢ້ານຝົນຮ່ຳທຸກຄົນ ເພາະວ່າຟ້າຝົນນີ້ກໍຄຶ້ມມາເລື້ອຍໆ. ບາດນີ້ບ່າວສັນຍາຊິເດີນທາງກັບບ້ານອີກ ພໍແຮງ ຄືວ່າຫັ້ນແຫຼະ ຈາກບ້ານພັນຮຽງໄປກະ 136 ຫຼັກທຸກຄົນ ພໍດີຮອດບ້ານກຶກ. ນີ້ຮອດນີ້ແຫຼະ ທາງອ້າຍເພິ່ນກໍຊິໄດ້ເດີນທາງກັບສາລະວັນ ກໍໄກພໍສົມຄວນເດ້ທຸກຄົນ ສູ່ຄົນສູ່ມາໄກ. ທາງທີມງານກໍເລີຍໃຫ້ຂີ່ລົດມໍໄຊມາກ່ອນ ເພາະວ່າສູ່ຄົນສູ່ມາໄກສອງຄົນ ຜູ້ໜຶ່ງຢູ່ເໜືອ ຜູ້ໜຶ່ງຢູ່ໃຕ້. ສັດຕະຕາດລົງ ເວລາລົງທຸກຄົນ ເວລາຂຶ້ນນີ້ກໍຄືວ່າຫັ້ນແຫຼະ ເມື່ອຍພໍແຮງ. ເວລາລົງນີ້ກໍເບຣກບໍ່ຢູ່ ກໍຄືວ່າປາກແຕກ. ໂອ້ ມັນຢາກເມີນທຸກຄົນ ມັນຢາກເມີນ ມັນລື່ນ ລື່ນໝາກຫີນ. ບ່າວສັນຍາມານີ້ກໍພໍດີ 5 ວັນ ຫຼືວ່າ 5 ມື້ ມື້ນີ້ເດ້ທຸກຄົນ. ບໍ່ໝານ ມາຮອບນີ້ ບໍ່ໄດ້ຫຍັງເລີຍເດ້. ຝົນຍ້ອຍເມັດແລ້ວ ເວົ້າດຽວນີ້ ຝົນຍ້ອຍເມັດແລ້ວບາດນີ້. ໂອ້ ມາແລ້ວ ບາດນີ້ສຽງອຸກມາແລ້ວທຸກຄົນ. ເສັດ ມາແລ້ວ ມາແລ້ວບາດນີ້. ໂອ້ຍ ເຮັດ ບາດນີ້ເຮັດ. ເອົ້າ ເອົ້າ ຕົກລົງມາແລ້ວ. ໂທ້ ຕົກມາແລ້ວທຸກຄົນ ບາດນີ້ ຊົນແຖວນີ້ກ່ອນນາຍ ຄືຊິຕົກບໍ່ດົນດອກ ຕາວ່າ. ໂອ້ຍ ລົງມາແລ້ວ ເຈົ້າວ່າຝົນຕົກບາດນີ້ ເສັດບາດນີ້ທຸກຄົນເອີຍ. ຮະ ມັນຊິບໍ່ເອື້ອນບໍ່? ກັນກ່ອນແກ່ເດີນ້ອງ. ເອົາ ເອົາອ້າຍ ເອົາ ຕົກລົງມາຝົນບາດນີ້. ແນວນີ້ກໍເປັນ. ບ່າວສັນຍາເມືອຕາມທາງນີ້ກໍຈັກກະຊິຕົກຫ້ຳແລ້ວຊິທຸກຄົນ. ເມືອຍາກໄດ໋ອ້າຍ ຝົນຕົກແບບນີ້ ຫົນທາງມັນລື່ນແຮງ ບ້ານນ້ອງຫາ. ມີສັນຍານ ມີສັນຍານໃດ໋. ເອົ້າ ເລີ່ມຊິເອື້ອນແລ້ວແຫຼະ ມັນຊິຕົກໄປຮອດໃສ? ແຂ່ງເມືອເລີຍທຸກຄົນເອີຍ ຢູ່ບໍ່ໄດ້ແລ້ວ ຢູ່ໄປມັນຍັງຊິຕົກອີກ. ພຸ້ນ ມືດເລີ່ມມາໃໝ່ອີກແລ້ວ. ແມ່ນ ຮະ ມາ ຢ້ານແຕ່ມັນມື່ນນີ້ແຫຼະ ໝາກຫີນອັນນີ້ເນາະ. ຮອດເຮືອນພານໃຫຍ່ເປັນທີ່ຮຽບຮ້ອຍທຸກຄົນ ບາດນີ້ ມີແຕ່ວ່າເຮົາກໍຊິໄດ້ກັບບ້ານເລີຍເດ້ທຸກຄົນ ເພາະວ່າຊິມາຫາຫວ່ານພຸຍ ມາຫາໄຖນົງໄຖນາກ່ອນ ເມື່ອຍ. ໂອ້ ຝົນບໍ່ໄດ້ຕົກຕິຄືນນີ້ເອື້ອຍ? ຕົກ ແຕ່ວ່າບໍ່ແຮງ. ໂອ້ ບໍ່ແຮງປານໃດ ບັດຢູ່ພູນາທຸກຄົນເອີຍ ປົບນຳກໍບໍ່ທັນ. ຕົກບໍ່ແຮງນີ້ ເບິ່ງແນ່ນີ້. ແມ່ນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ສຳລັບຄລິບນີ້ ວິດີໂອນີ້ຊິໄດ້ຈົບຄລິບພຽງເທົ່ານີ້ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.